ໃນວັນທີ 17 ມິຖຸນາ 2015 ຢູ່ບ້ານໜອງວຽງຄຳ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ສະຫຼຸບການເຄື່ອນໄຫວວຽກງານໄລຍະ 3 ປີທີ່ຜ່ານມາ ໂດຍການເປັນປະທານຂອງທ່ານ ບົວລິນ ບົວພາລະພອນ ນາຍບ້ານບ້ານໜອງວຽງຄຳ ໂດຍການເຂົ້າຮ່ວມຂອງທ່ານນາງ ຄຳໄພ ລັດສະໝີ ຮອງເຈົ້າເມືອງເມືອງໄຊທານີ, ມີບັນດາຫ້ອງການອ້ອມຂ້າງພາຍໃນເມືອງ ແລະ ພໍ່ແມ່ປະຊາຊົນພາຍໃນບ້ານ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມ, ທ່ານ ບົວລິນ ບົວພາລະພອນ ໄດ້ຂຶ້ນຜ່ານບົດສະຫຼຸບກ່ຽວກັບການເຄື່ອນໄຫວວຽກງານໃນຊຸມປີທີ່ຜ່ານມາ. ໄລຍະຜ່ານມາ, ຄະນະປົກຄອງບ້ານໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ປະຊາຊົນຢ່າງເປັນປົກກະຕິ, ໄດ້ຈັດຕັ້ງໂຄສະນາເຜີຍແຜ່ ແລະ ເຊື່ອມຊຶມເອກະສານສຳຄັນຕ່າງໆຂອງພັກລັດ, ເປັນຕົ້ນແມ່ນແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ. ປະຊາຊົນພາຍໃນບ້ານໄດ້ເຂົ້າໃຈຢ່າງເລິກເຊິ່ງ. ນອກນັ້ນຍັງໄດ້ເອົາໃຈໃສ່ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງແຂງແຮງ, ມີການຍົກລະດັບທາງດ້ານສິລະປະຍຸດ, ຍຸດທະວິທີ ແລະ ພາລະບົດບາດ, ສິດໜ້າທີ່ຂອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນເມືອງມີສາມຄັ້ງ, ຂັ້ນກຸ່ມມີຫ້າຄັ້ງ, ຍົກລະດັບກົດໝາຍຊັ້ນຕົ້ນມີສາມສະຫາຍ, ທຽບໃສ່ປີ 2011 ເພີ່ມຂຶ້ນ 13.4 ສ່ວນຮ້ອຍ, ສາມາດແກ້ໄຂປາກົດການຫຍໍ້ທໍ້ພາຍໃນບ້ານໄດ້ 46 ເລື່ອງ, ໄດ້ປຸກລະດົມປະຊາຊົນພາຍໃນບ້ານເຮັດການຜະລິດ, ການຄ້າຂາຍ ເພື່ອແນໃສ່ລຶບລ້າງຄວາມທຸກຍາກ, ສ້າງຄອບຄົວໃຫ້ເປັນຕົວແບບດ້ານເສດຖະກິດເພີ່ມຂຶ້ນ, ໄດ້ບູລະນະສ້ອມແປງເສັ້ນທາງພາຍໃນຮອມບ້ານໃຫ້ທ່ຽວໄປມາສະດວກສອງລະດູ, ເຫັນວ່າມີອັດຕາພົ້ນເດັ່ນ ແລະ ມີການປ່ຽນແປງດີຂຶ້ນ. ດ້ານວຽກງານວັດທະນະທຳສັງຄົມ, ເອົາໃຈໃສ່ສຶກສາອົບຮົມພໍ່ແມ່ປະຊາຊົນ ແລະ ຄົນຮຸ່ນໃໝ່ ນັບຖືຮີດຄອງປະເພນີອັນດີງາມ, ສົ່ງເສີມລູກຫຼານໃຫ້ໄດ້ເຂົ້າສຶກສາຮ່ຳຮຽນຫຼາຍຂຶ້ນ. ໃນຕອນທ້າຍຂອງພິທີກໍໄດ້ມີການປ່ອນບັດຄັດເລືອກເອົານາຍບ້ານຊຸດໃໝ່, ເຊິ່ງມີຜູ້ສະໝັກຫ້າສະຫາຍ, ເລືອກເອົາສະຫາຍ ບົວລິນ ບົວພາລະພອນ ເປັນນາຍບ້ານຊຸດໃໝ່ອີກວາລະໜຶ່ງ.